ດຽວມື້ນີ້ຈະພາທຸກຄົນໄປເບິ່ງເສັ້ນທາງທີ່ໂຫດທີ່ສຸດໃນປະເທດລາວ ແລະ ບໍ່ມີໃຜທີ່ຈະລອດໄປໄດ້. ຕອນນີ້ກຳລັງອອກເດີນທາງນະທຸກຄົນເນາະ. ເສັ້ນທາງນີ້ເຊື່ອວ່າມັນສຽວທີ່ສຸດເລີຍ ໃຜໄດ້ຂີ່ຜ່ານໄປເນາະ. ອັນນີ້ເຮົາອອກຕ່າງແຂວງເດີທຸກຄົນເນາະ ເປັນເສັ້ນທາງທີ່ໂຫດທີ່ສຸດທີ່ເຄີຍເຈີມາກ່ອນເນາະ ແລະ ມີຫຼາຍຄົນທີ່ເກີດອຸບັດຕິເຫດ ແລະ ເສຍຊີວິດໃນການເດີນທາງໄປທາງນັ້ນເນາະ. ອັນນີ້ເປັນເສັ້ນທາງທີ່ເຮົາຈະໄປແມ່ນທາງພາກເໜືອເດີທຸກຄົນເນາະ. ຕອນນີ້ກຳລັງອອກເດີນທາງເນາະທຸກຄົນ ໃຜຢາກຮູ້ຢາກເຫັນວ່າຢູ່ໃສ ສາມາດເບິ່ງວິດີໂອນີ້ໄດ້ເນາະ ເບິ່ງໃຫ້ຈົບເນາະ. ວິດີໂອນີ້ຈະຍາວໜ້ອຍໜຶ່ງນະທຸກຄົນເນາະ. ໄລຍະເນາະ ທາງແຕ່ນະຄອນຫຼວງຫາສະຖານທີ່ປາຍທາງແມ່ນ 200 ປາຍກິໂລແມັດເນາະທຸກຄົນ ກໍປະມານ 6 ຊົ່ວໂມງເຕັມໆເນາະ. ຈຸດປະສົງໃນການອອກເດີນທາງໃນມື້ນີ້ກະໄປເຮັດວຽກເຮັດງານນັ້ນລະທຸກຄົນເນາະ ໄປຕິດຕັ້ງໂຄມໄຟ ຫຼືວ່າດອກໄຟໃຫ້ກັບລູກຄ້າຢູ່ເມືອງປາກລາຍ ແຂວງໄຊຍະບູລີທຸກຄົນ. ໃນການຂັບລົດມື້ນີ້ກະມີແຕ່ຜູ້ດຽວໃນຂັບລົດເນາະ ກະວ່າຕ້ອງໄດ້ນອນຈັກສອງສາມຄືນ ກະວ່າກັນໄປເນາະທຸກຄົນ. ຈຸດເລີ່ມຕົ້ນໃນການເດີນທາງແມ່ນອອກຈາກຕະຫຼາດອັນຈີ ບ້ານໜອງນຽງນະທຸກຄົນ. ຕອນນີ້ກໍຮອດສະຖານີລາວໂທລະພາບເນາະ. ດຽວມື້ນີ້ຂ້າພະເຈົ້າຈະມາຖ່າຍບັນຍາກາດໃນການເດີນທາງແຕ່ນະຄອນຫຼວງວຽງຈັນ ຫາສະຖານທີ່ຕ່າງໆ ຫຼື ຖ່າຍວິວຕາມເສັ້ນທາງ ໄລຍະທາງການເດີນທາງເນາະ ວ່າເສັ້ນທາງມັນຊິໂຫດສ່ຳໃດ ມັນທ້າທາຍສ່ຳໃດທຸກຄົນເນາະ. ເພາະວ່າເສັ້ນທາງນີ້ມັນກໍໂຫດອີ່ຫຼີເດ້ທຸກຄົນ ເປັນຄັ້ງແລກທີ່ເຮົາໄດ້ເຫັນ ຄືເຫັນແຕ່ໃນ ລົງໂລກໂຊຊຽວເນາະ ຕາມເຟສບຸກ ບໍ່ ຢູທູບ ຕິກຕັອກ ແຕ່ມື້ນີ້ຂ້າພະເຈົ້າໄດ້ມາເອງເດີທຸກຄົນ. ເອົາມາເບິ່ງນຳກັນວ່າຊິຍາກສ່ຳໃດ ວ່າມັນຊິສູງຊັນສ່ຳໃດ ເພາະວ່າແຖວນີ້ມັນເປັນເຂດພູສູງ ບໍ່ແມ່ນພູພຽງນະທຸກຄົນ. ມັນຄ່ອນຂ້າງທີ່ຈະທ້າທາຍນະ ພໍໄດ້ໃຈ ເອີ້ນວ່າບໍ່ແຂງແຮງນະທຸກຄົນ ກໍບໍ່ສາມາດໄປໄດ້ນະທຸກຄົນ ເພາະວ່າຮູ້ສຶກວ່າມັນຕົກໃຈຫຼາຍທຸກຄົນ. ດຽວຊິຂໍອະນຸຍາດຕັດພາບໃຫ້ທຸກຄົນເບິ່ງເລີຍທຸກຄົນ. ແລະ ຕອນນີ້ກໍຄືຮອດຈຸດໝາຍປາຍທາງທີ່ເຮົາກຽມຊິຮອດເສັ້ນທາງທີ່ຈະທ້າທາຍນະທຸກຄົນເນາະ. ເສັ້ນທາງນີ້ແມ່ນຂຶ້ນເໜືອລົງໃຕ້ ສ່ວນຫຼາຍຈະເປັນລົດບັນທຸກຂົນສິນຄ້າເນາະ. ສ່ວນຝັ່ງນັ້ນຈະເປັນຝັ່ງປະເທດໄທທຸກຄົນ. ເສັ້ນທາງນີ້ແມ່ນລຽບຕາມແມ່ນ້ຳຂອງນະທຸກຄົນ ໃນການເດີນທາງ. ໂອ້ ລົດບັນທຸກໃຫຍ່ເນາະ ມາທ່ຽວ ປູຢາງລົດບາງ. ບໍ່ຂຶ້ນເລີຍ ເຮັດບໍ່ຂຶ້ນ. ສະບາຍດີທຸກຄົນ, ຕອນນີ້ເຮົາກໍແວະພັກກິນເຂົ້າສວຍນະທຸກຄົນ. ກໍ 11 ໂມງ 12 ໂມງແລ້ວ. ໂອ້ ປວດຂີ້ປວດດາກ ປວດຂີ້ກະດາກ. ເອົາປຽກອັນ ເອົາປຽກໃຫຍ່ຖ້ວຍ ເອົາ ອັນນ້ອຍເດ້ ໃຫຍ່ຫວາ? 40 ກໍໄດ້ 50 ກໍໄດ້. ເອົາເຮັດ 40 ເດີຂອງຂ້ອຍນະ. ແລະຕອນນີ້ກະທາງທີມງານເຮົາກຳລັງຊິກິນເຂົ້າທຸກຄົນ ເພາະວ່າຮອດເວລານາທີທີ່ຈະກິນເຂົ້າແລ້ວ ຮູ້ສຶກວ່າຢາກເຂົ້າ. ຕອນນີ້ກໍເປັນເວລາ 12 ໂມງແລ້ວທຸກຄົນເນາະ. ຈຸດນີ້ກໍເປັນອີກຈຸດໜຶ່ງທີ່ຫຼາຍຄົນທີ່ມາກິນເຂົ້າເນາະທຸກຄົນ ເປັນສະຖານທີ່ພັກຜ່ອນ ຫຼືວ່າບ່ອນກິນເຂົ້ານັ້ນເອງ ຮ້ານອາຫານນະທຸກຄົນ ອາຫານຕາມສັ່ງເນາະ. ພໍໃດທີ່ກາຍໄປກາຍມາ ຂຶ້ນເໜືອລົງໃຕ້ ກໍຊິໄດ້ແວະກິນຢູ່ນີ້ກ່ອນນະທຸກຄົນ. ເອົາ ທຸກຄົນ ຕອນນີ້ພໍດີຫາກໍກິນເຂົ້າແລ້ວເນາະ. ຕອນນີ້ເຮົາກໍຍັງຢູ່ທີ່ແຂວງວຽງຈັນ ເມືອງໝື່ນເດີເນາະ. ກຳລັງຫາກໍກິນເຂົ້າແລ້ວ ກຽມຊິອອກໄປທາງປາກກະດິງເນາະ. ດຽວພຸ້ນແຫຼະ ອີກ 3 ຊົ່ວໂມງເຈີກັນ. ຢູ່ແຖວນີ້ ໂອ້ຍ ບໍ່ມີສັນຍານເລີຍ ສັນຍານໂຕອີເລີຍບັດນີ້ ຈົນມາກໆ. ບັນຍາກາດໂຄດດີເລີຍເນາະ ຮ້ານນີ້ເນາະ ຕົ້ນໄມ້ຮົ່ມ ໂອ້ຍ ສຸດ. ເອົາ ຕອນນີ້ເຮົາກຳລັງເດີນທາງຕໍ່ທຸກຄົນ ຕິດຕາມນຳກັນ. ໂອ້ໂຫ ເບິ່ງທຸກຄົນ ໃສ່ເກຍຕ່ຳ ເລກ 2 ນີ້ຈະຂຶ້ນ ເລກ 3. ນີ້ແຫຼະ ອູ່ດອນເມືອງ ເມືອບັດ ເມືອໃຕ້ກໍຍັງ ນີ້ເດ້ ອູ່ດອນເມືອງນະ ຂຶ້ນໄປນີ້ວະ ນີ້ວ່າພູດອນເມືອງ ທາງແຍກຂຶ້ນໄປ ແຍກຂຶ້ນໄປນີ້ ເມືອໃຕ້ຍັງບໍ່ໄດ້ສູງປານນີ້ນະ ຂຶ້ນໄປທາງນັ້ນນະ ຂຶ້ນນີ້ເນາະ ນີ້ເຫລອ ຄືທາງດິນແດງຂຶ້ນໄປເທິງ ເປັນເຂົາຣີວິວ ປູນ ບ່ອນທ່ອງທ່ຽວນະ ພູເດນເມືອງ ງາມເດ້ລະ ງາມ ໂອ້ ພູເດນເມືອງ ຮອດເຂດພູດອນເດນເມືອງ ໂອ້ໂຫ ວ້າວ ງາມເລີຍເນາະ ພູ ໂອ້ໂຫ ລົດເຢມໄດ້ພັກສີ່ຫ້າເທື່ອ ລົງໄດ້ ແຕ່ຊິຂຶ້ນໄດ້ເລີຍ ລົດໃຫຍ່ຫວາ ໂອ້ ເອົາລົດ ພູ ທາງພູເກົ້າຫຼັກແຮງຕາຍເລີຍເນາະ ທາງພູເກົ້າຫຼັກພຸ້ນແຮງຕາຍ ແກ່ຫາລົດເປົ່າຊື້ຍັງຍາກລະ ມັນແກ່ນ້ຳໜັກ ໂອ້ໂຫ ຄັກຂະໜາດລົດ ຕົວນີ້ລະມາ ມັນມີຫໍ ໂອ້ ເຮັດເດີນ ເຮັດເດີນຍົນຢູ່ເທິງນັ້ນເນາະ ມາລົງວັດຫວາ ຫວາ ມາລົງວັດຫວາ ບໍ່ ໄປທາງ ອໍ ໂອ້ ຄືຊັນແທ້ລະ ລົງໄດ້ບໍ່ນະ ປາດເຄືອໄມ້ແລ້ວເນາະ ປາດເຄືອໄມ້ແລ້ວເນາະ ດັງຢູ່ ທາງຄົດໆງໍໆ ໂອ້ໂຫ ຄັ້ງແລກໃນຊີວິດເດ້ທຸກຄົນເອີຍ ຂຶ້ນເມືອນີ້ນະນີ້ ໄຊຍະບູລີ ໂອ້ໂຫ ຊັນເປັນຊັນ ມິງໄປເລີຍເນາະ ເອົ້າ ຫູອື້ສູ ເອົາ ມິງເລີຍ ອໍ ເບິ່ງທຸກຄົນ ນີ້ວ່າເຈຕົງວ່າ ສຸດຍອດ ບໍ່ຕັກ ຊິໄດ້ຢູ່ນີ້ ລຽບຮ້ອຍແມ່ນເຫຼັກ ຮ້ອຍ ເຫຼັກໜຶ່ງເລີຍ ນີ້ນະ ນ້ຳໜັກຕັ້ງບໍ່ຂີ່ສອງໂລຂຶ້ນດອກ. ດຽວ ເອົາລະທຸກຄົນ ຕອນນີ້ກໍຮອດປາກລາຍແລ້ວ ຊິເຂົ້າຂົວແລ້ວ. ໂອ້ໂຫ ນີ້ວ່າຂົວທີ່ ຂົວປາກລາຍ. ແລະຕອນນີ້ກໍຮອດຂົວປາກລາຍ ຂ້າມໄປຍັງປາກລາຍເນາະທຸກຄົນ. ອັນນີ້ເປັນຂົວ ສ່ວນຫຼາຍເຂົາເຈົ້າຈະມາມັກຊົມວິວເຫັນທຸກຄົນ. ໂອເຄທຸກຄົນເນາະ ຕອນນີ້ເຮົາກໍຮອດສະຖານທີ່ເຮັດວຽກເນາະ ກໍຄືເມືອງປາເນາະ ເມືອງປາເນາະທຸກຄົນ ແຂວງໄຊຍະບູລີເນາະ. ກະເຂດທີ່ເຮົາຈະມາເຮັດວຽກວ່າຕິດຕັ້ງດອກໄຟກະເຂດນອກອີກທຸກຄົນ ຫ່າງຈາກຕົວເມືອງກະຫຼາຍເຕີບຢູ່. ໂອ້ຍ ຂີ້ຝຸ່ນໂຄດຫຼາຍແຫຼະເນາະ. ອັນນີ້ຈະເປັນເຮືອນລູກຄ້າເນາະ ເຮືອນເພິ່ນສາມຊັ້ນເນາະ ມາໃຫ້ເຮົາຕິດຕັ້ງດອກໄຟໃຫ້. ເຮືອນເພິ່ນກະປະມານນີ້ເລີຍທຸກຄົນ. ນີ້ ເຮືອນຈະເປັນເຈົ້າສາມຊັ້ນເນາະ. ເພິ່ນໜ້າຈະເປັນເຈົ້າຂອງບໍລິສັດເຮັດມັນຕົ້ນຕິເບາະເນາະ. ນີ້ ຕອນນີ້ທາງທີມງານເຮົາກຳລັງມາຮອດ ແລ້ວກະໄດ້ຍົກເຄື່ອງເນາະ. ກະຊິໄດ້ເຮັດເລັກໆນ້ອຍໆເນາະ ຊາມຮອດເວລາພັກຜ່ອນເນາະ. ກະມາຮອດນີ້ກະຮູ້ສຶກວ່າເມື່ອຍເຕີບ ຄົນນັ່ງລົດ ໂອ້ຍ ກັນໃຈ ທາງປານງູລອຍນ້ຳ ຂຶ້ນໆລົງໆ ຂຶ້ນພູຂຶ້ນຜາ ເນາະ ນີ້ເນາະ ກະປະມານນີ້. ເອົາ ດຽວຊິພາທຸກຄົນມາເບິ່ງບັນຍາກາດ ມື້ອື່ນເຊົ້າເຮົາຊິຕໍ່ງານເນາະ ບໍ່ຮູ້ວ່າຊິແລ້ວຈັກມື້ເນາະ. ເອົາ ອ້າວ ທຸກຄົນ ຕອນນີ້ກະໄດ້ເກາະແລະແກ້ວ ແລ້ວກະປະກອບຈຳນວນໜຶ່ງ ຖືວ່າແລ້ວແລ້ວເນາະ. ແຕ່ມື້ອື່ນເຊົ້າຊິມາຊ້ຳ ບໍ່ຮູ້ວ່າຊິແລ້ວບໍ່ເນາະ ສອງມື້ນີ້ເນາະ. ເຄື່ອງເຮົາກະຊິປະຢູ່ນີ້ເນາະ. ເອົາ ປະມານນີ້ລະທຸກຄົນເນາະ. ຕອນນີ້ເຮົາຊິກຽມອອກເມືອລະ ເພາະວ່າຮອດໂມງຊິກັບແລ້ວ. ບໍ່ຮູ້ວ່າຊິກິນອີ່ຫຍັງບໍ່ຕອນແລງນີ້ ກິນຕົ້ມໝີ່ກໍບໍ່ຮູ້ ເພາະວ່າຕາມທີ່ເພິ່ນລາຍງານວ່າຊິເຊົ່າບ້ານພັກໃຫ້ ແຕ່ວ່າເລື່ອງອາຫານການກິນກໍບໍ່ຮູ້ວ່າຊິຊື້ກິນເອງບໍ່ ຊິໃຫ້ເງິນຊື້ກິນຢູ່ບໍ່ ຈະບໍ່ຮູ້ ໄດ້ກິນນຳເຂົາ. ບັນຍາກາດປະມານນີ້ທຸກຄົນ. ໂອ້ໂຫ ຕອນແລງມາກໍຮູ້ສຶກເຢັນໆໜາວໆ ຈັ່ງໃດກໍບໍ່ຮູ້ເລີຍ ແຕ່ທີແລກໆນີ້ ໂອ້ຍ ຂີ້ຝຸ່ນ 0.5 ແອນນາ ໂອ້ ນີ້ເຮືອນກໍປະມານນີ້ເນາະ ກໍຊິຕິດຢູ່ນີ້ແຫຼະ. ມາໄກອີ່ຫຼີ ເປັນຄັ້ງແລກໃນຊີວິດ ມາໄກ ອອກມາຕ່າງແຂວງນີ້ນະ. ເອົາ ຕິດຕາມເບິ່ງນຳກັນທຸກຄົນເນາະ. ໃຜຢາກໃຫ້ໄປຕິດບ່ອນໃດກໍບອກມາໄດ້ເດີ ຕ່າງແຂວງນີ້. ສຳລັບນີ້ ແຕ່ທີ່ແນ່ໆ ຕອນນີ້ຮູ້ສຶກວ່າປວດເບົາແລ້ວ ຫາຫ້ອງນ້ຳບໍ່ມີນີ້. ດຽວຊິກັບ ດຽວຊິກັບໄປອັນນັ້ນລະ ບ່ອນພັກລະທຸກຄົນເນາະ. ເອົາ ຕິດ ຮອດເວລານາທີທີ່ຈະມາຫຼັບມານອນມາເຊົາ. ອັນນີ້ຈະເປັນຫໍບ້ານພັກມາເຊົາໃຫ້. ຜູ້ເປັນນາງມາ ມາກັບລູກເພິ່ນສອງຄົນນັ້ນນະ. ອໍ ດຽວມີແຕ່ເຮົາເພິ່ນບໍ່ເອົາເລີຍ ຊິເບຍມາກິນ. ເອົາກະແຈມາຂາຍເລີຍ. ຫ້ອງນ້ຳບໍ່ມີ. ເມື່ອກີ້ມີສອງອັນ ບໍ່ໄດ້ເອົາແທ້ມາໃຫ້. ມີແລ້ວແທ້. ເອົາໄປຊິນອນຫ້ອງບໍ່ຫາ. ຈັກ ເຮົາຊິນອນຫ້ອງ ຫ້ອງ ໂລໂລເລເລໄດ໋ ຕິດຫ້ອງຕາຍ. ແມ່ນສະບູບໍ່ມີ ແມ່ນທີ່ສະບູອະ. ເອີ ແມ່ນທີ່ສອງ ນີ້ລະບໍ່ ມັນເປັນຫຍັງກັນ ອາດຈະຊີ້ກັນຕຽງຢູ່ອັນນັ້ນ ບ້ານພັກຢູ່ນັ້ນ ແບບນີ້ແຫຼະ.